ຫຼານບໍ່ ຫຼືລູກ? ຫຼານ. ເອົ້າ ພໍ່ແມ່ເຈົ້າໄປໃສລູກ? ຂອບໃຈເດີ. ຂອບໃຈຢູ່. ພໍ່ແມ່ເຈົ້າໄປໃສ? ຮະ? ນີ້ບໍ່ລຸງຖາມນະ? ຮະ? ດັງແລ້ວນະ. ແຕວນີ້ ມານັ່ງຢູ່ນີ້ ດຽວລຸງໄປເອົາມາໃຫ້ ເອົາຂະໜົມມາໃຫ້. ນັ່ງລົງ ນັ່ງລົງ ນັ່ງລົງ. ແມ່ນບໍ່? ແຕ່ນັ້ນນະ. ເຂົ້າໂຮງຮຽນຢູ່ບໍ່ລູກ? ໂອ້ຍ ຕົກແລ້ວບາດນີ້. ໂອ້ ເປັນຕາແພງແທ້ນີ້. ເຂົ້າໂຮງຮຽນຢູ່ບໍ່? ຍັງບໍ່ທັນໃຫ້ ຖາມກ່ອນ. ກິນ ກິນກ່ອນ. ເອົ້າ ແມ່ກໍເມືອປະແລ້ວບາດນີ້. ອີ່ຫຼ້າຊື່ຫຍັງລູກ? ບໍ່ຕ້ອງຢ້ານ ບໍ່ຕ້ອງຢ້ານລຸງ. ຮະ? ສະບາຍດີ. ແຕ່ອີ່ຫຼອດ ມານັ່ງນີ້ ມານັ່ງນີ້ ມານັ່ງນີ້. ນີ້ຕະກຸນນະ. ດຽວຈະເອົາຂະໜົມໃຫ້ກິນ. ມານີ້ ລົງ ນັ່ງນີ້ລົງ. ສະບາຍດີຕຸ ສະບາຍດີພີ່ນ້ອງນີ້. ນີ້ ສະບາຍດີ FC ນີ້. ສະບາຍດີ ທີ່ດີມາໃຫ້. ໂອ້ ຜົມຄືແດງຄັກແທ້? ກອງໝົດປູນ. ປູນກັດບໍ່? ໂດຍ. ໂອ້ຍ ໝອກນະ. ໄປຊື້ເຫຼົ້າ. ໂດຍ. ໄປຊື້ເຫຼົ້າສູ່ໃຜກິນ? ຢາກຖາມເບິ່ງເດັກນ້ອຍຫັ້ນແຫຼະ ປະເລີຍມາເອົາອີກ. ໄປປ່ຽນ. ມາແລ້ວ. ມາແລ້ວ. ມາມື້ຄືນນີ້. ພໍ່ຕູ້ຍັງບໍ່ຈັກຊ່ຳເຂົາມາ. ພາກັນໄປໃສເດ້ ອັນນີ້ເດ້ ຕ້ອງແຕ່ງ ຕ້ອງແຕ່ງຢູ່. ຫາເພິ່ນຫາບຫຍັງ ມາແຕ່ທາງໃດອັນນີ້? ໃນບ້ານບໍ່ ຫຼືວ່າຈັ່ງໃດ ໃຜອັນນີ້? ບໍ່ແມ່ນເນາະ. ໄປນຳບໍ່ແມ່? ຮະ? ໄປນຳບໍ່? ເຮົາ ຊິແວ່ນີ້ອອກນາ. ອອກນານີ້ບໍ່? ໂອເຄ. ນຶກວ່າຊິເຂົ້າໃນບ້ານຊະດອກ. ໂດຍ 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 ໂດຍ. ນຶກວ່າຊິເຂົ້າໃນບ້ານ. ໂອເຄ. ໂອ້ ຕາຍ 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 ລົດງ່ຽງ ລົດງ່ຽງ. ໄປ ໂອເຄ ບໍລີເນາະ. ກຳລັງຊິເຂົ້າໄປຫາສາວແຕ໋ວ ພີ່ນ້ອງເອີຍ. ເຂົ້າໄປຫາເພິ່ນກ່ອນ ແລະ ພໍດີເຫັນສາມແມ່ລູກ ບໍ່ຮູ້ວ່າຈັ່ງໃດ ເພິ່ນມາແຕ່ຕະຫຼາດຕະລີ ກໍເລີຍວ່າຊິຮັບຂຶ້ນລົດໄປນຳເນາະ ແຕ່ເພິ່ນບໍ່ໄດ້ໄປ ຊິລົງນາວ່າຊັ້ນເນາະ. ບໍລີຊິເຂົ້າໄປອຸດໜູນຮ້ານຄ້ານ້ອຍລາວກ່ອນ. ເຫັນວ່າມີຜູ້ໃຫຍ່ໃຈດີລົງທຶນໃຫ້ ບໍ່ຄືວ່າຈັ່ງຊັ້ນແຫຼະເນາະ. ດຽວຊິເຂົ້າໄປເບິ່ງ ເພາະບໍລີກະເຂົ້າໄປອຸດໜູນລາວສອງສາມເທື່ອແລ້ວ ໄປຊື້ຖ່ານ ໄປຊື້ຫຍັງນຳລາວ ສາວແຕ໋ວກໍໄດ້. ແລະ ລາວກໍເປັນຄົນຄົນໜຶ່ງທີ່ພີ່ນ້ອງຄ່ອນຂ້າງຊິຮູ້ຈັກຫຼາຍ ແລ້ວກະເວລາຜ່ານໄປເນາະ ກໍຄືເຫັນນີ້ແຫຼະ ລາວເອງກະຢູ່ກັບລູກສອງຄົນ ແລ້ວກະບໍ່ມີ ອັນນ່າ ຜົວ ບໍ່ມີທີ່ອາໄສຫັ້ນແຫຼະ ກໍໄດ້ຕ້ອງອາໄສຕົວເອງລ້ຽງລູກ ຄ້າຂາຍ ຄ້າຂາຍງ່າຍມື ແລ້ວກໍສ່ຳຂາຍໄດ້ຫັ້ນແຫຼະ ວ່າຊັ້ນດອກເນາະ. ໄປອຸດໜູນຊ່ອຍລາວກ່ອນ ລາວຂາຍຖ່ານ ຂາຍເຂົ້າຕົ້ມຂະໜົມສາລະພັດແຫຼະ ພີ່ນ້ອງ. ມື້ນີ້ກໍບໍ່ໄດ້ມີໂອກາດແວະມາທາງນີ້ກ່ອນເນາະ ເປັນອີກມື້ໜຶ່ງ ບັນຍາກາດຊ່ວງແລງ ພີ່ນ້ອງ ພະອາທິດກຳລັງຊິຕົກດິນ ຫຼືວ່າຕາເວັນກຳລັງຊິຕົກເນາະ ບ້ານເຮົາກໍໄດ້. ໄປຫາລາວກ່ອນ. ຮັລໂຫຼ ສະບາຍດີ. ເປີດປະຕູໃຫ້ແດ່. ບໍ່ໄດ້ປິດບໍ່? ໂອເຄ. ໂອ້ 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 ຮະ ຮຶບ ຮຶບ ຮຶບ. ຮະ ເອົາແລ້ວ ບັກອັນນີ້ ມີຫຍັງລະບາດນີ້? ອັນນ່າ ໃສ່ສົ່ງແດ່ລູກ ໃສ່ສົ່ງໃຫ້ລຸງແດ່ ໃສ່ສົ່ງໃຫ້ໜ່ອຍ. ເນີນໆໆຢູ່. ໃສ່ສົ້ງໃຫ້ໜ້ອຍ. ມານຳຫຼານບໍ່ໂຕ້? ຫຼານມາຫຼິ້ນນຳ. ດຽວເອົາຂະໜົມມາກິນນຳ. ດຽວລຸງເອົາຂະໜົມໃຫ້ ເອົາ. ດຽວຊິເອົາຂະໜົມໃຫ້. ມານີ້ ດຽວລຸງເອົາຂະໜົມໃຫ້ກ່ອນເດີ. ແປັບໜຶ່ງ ແປັບໜຶ່ງ. ຊິເອົາຂະໜົມສາວແຕວໃຫ້ກ່ອນ. ໃຫ້ອີກແລ້ວ ໝໍຫຳນ້ອຍເຮົາ. ດຽວລຸງຊິເອົາຂະໜົມໃຫ້. ໄປດຽວ ໄປດຽວ ໄປດຽວ. ໃຫ້ ບໍ່ໃຫ້ລູກ ບໍ່ໃຫ້ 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 ບໍ່ໃຫ້. ນີ້ ນີ້ ນີ້. ເຖິງບໍ່ລະບັດນີ້? ບາຍບາຍ ໄຟຢູ່ ມັນລະເຈັບຕິ. ຫຼານເຈົ້າບໍ່ໂຕ້? ຫຼານບໍ່ ຫຼືລູກ? ຫຼານ. ເອົ້າ ພໍ່ແມ່ເຈົ້າໄປໃສລູກ? ຂອບໃຈເດີ. ຂອບໃຈຢູ່ ພໍ່ແມ່ເຈົ້າໄປໃສ? ຮະ? ນີ້ບໍ່ລຸງຖາມນະ? ຮະ? ດັງລ້ຽວນະ. ພໍ່ແມ່ເຈົ້າໄປໃສ? ໄປເຮັດງານຢູ່ໃສ? ໄປເຮັດງານ. ເຮັດງານຢູ່ໃສລະ? ໃຫ້ເປັນລົງ ໄປເຮັດງານ. ໄປເຮັດງານຢູ່ໃສ? ໂນ. ໂນ. ໂອ້ ຄືຊິດື້ຄັກ. ຂອບໃຈເດີ. ຍ້ອມຜົມອີກບໍ່ນະ? ພີ່ນ້ອງເອີຍ ລາວມາແຕ່ຂຸດກົບບໍ່ ຫຼືວ່າຈັ່ງໃດ? ເວົ້າເປັນບັກຫຳນີ້ກໍໄດ້. ອ້າວ ວິນຫົວນຳແຫຼະພີ່ນ້ອງເອີຍ ຫຼົບໄປຫຼົບມາຢູ່ ບໍ່ລີກະ. ພີ່ນ້ອງເອີຍ ລຽບຮ້ອຍ ເພິ່ນເປີດນ້ຳລົ້ນບ້ານເລີຍ. ໂອ້ຍເນາະ ຊິຫົດຜັກກໍບໍ່ບອກ. ບວມມາແລ້ວນີ້ ແອບກ່ອນ. ຊີວິດແມ່ລູກອ່ອນ ເອີຍເນາະ ແຊະ. ໝາກຖົ່ວລາວຍາວແລ້ວເຮີ້ຍ ຍາວແລ້ວ. ສະບາຍດີ ສະບາຍດີເດີສາວແຕວເດີ. ໂດຍ ຍາວແລ້ວ ຖົ່ວລາວຍາວແລ້ວເຮີ້ຍ. ໃສ່ ຮະ ແມ່ນບໍ່? ເຂົ້າໄປໄດ້ບໍ່ນີ້? ຢາກເດ້. ໄດ້. ໄດ້ບໍ່? ຄືບໍ່ຍົກບໍ່ແຍກແທ້. ກົບເນາະ. ພີ່ນ້ອງເອີຍ ຄັກອີ່ຫຼີນີ້ ກົດຕະຫຼອດ. ໜາວເນາະມື້ນີ້ເນາະ. ໜາວ ລົມໜາວ. ເອົ້າ ຊິຕິດໄມເຈົ້າກໍຍ່າງໜີຂ້ອຍ ຂ້ອຍໄປກ່ອນຊະ ກໍໄປລັກໝາກຖົ່ວຈັ່ງ. ເຈົ້າໄວ້ຂາຍບໍ່ ຫຼືວ່າຈັ່ງໃດ? ມັນຊິພໍຂາຍບໍ່ຕິ? ເບິ່ງເດີພີ່ນ້ອງເດີ. ໂອ້ ຂະໂມຍໝາກຖົ່ວສາວແຕວກ່ອນ. ແຕ່ກ່ອນນີ້ແມ່ນກົກອັນນີ້ຢູ່ໃນນີ້ ຄັກແຕ່ເຄື່ອງປູກລາວນີ້ແຫຼະພີ່ນ້ອງ ສຸດແລ້ວ. ອອກໄດ້ແລ້ວບັດນີ້. ຜັກໃສ່ລາບໃສ່ຫຍັງກະຊ່ຳຊິກິນ. ລາບອັນເປີດບໍ່ໄດ້ ລົ້ນ. ຈັ່ງຊີ້ແຫຼະ ເປີດນ້ຳປະໄວ້ແລ້ວກະວົນແຕ່ ກິນເຂົ້າແລງແລ້ວບໍ່? ຍັງ. ຂາຍດີຢູ່ບໍ່ເຄື່ອງເຮົາ? ກະດີຢູ່. ໂອ້ ຄືເອົາໄວ້ຢູ່ໃນພຸ້ນ? ຮະ? ໂດຍ. ແລ້ວກໍຄືມັນຢູ່ໄດ້ບໍ່? ບໍ່. ຫາມອອກມາຕິ. ຍໍເອົາ. ໃຜລົງທຶນໃຫ້? ເອງນີ້ແຫຼະ. ຮະ? ລົງທຶນເອງ. ເອົາ ບໍ່ແມ່ນສາວບຸນຊື້ມາໃຫ້ບໍ່? ຝາກ ຂ້ອຍກໍບໍ່ໄດ້ເບິ່ງຄລິບແທ້. ຝາກເພິ່ນຊື້ໃຫ້. ເອົ້າ ວ່າເຂົ້າໃຈຜິດບໍ່ຮະ? ນຶກວ່າມີຜູ້ໃຫຍ່ເພິ່ນລົງທຶນໃຫ້ໄດ້ ບໍ່ແມ່ນຕິ? ບໍ່ ແມ່ເພິ່ນຝາກເງິນມານຳບ່າວໄລ 2 ລ້ານ ຂ້ອຍກໍເລີຍເອົາໄປໃຊ້ 5 ແສນ ຍັງລ້ານຫ້າ ກໍເລີຍຊື້ຫັ້ນຊື້ນີ້ແດ່ ຍັງເງິນປະມານລ້ານໜຶ່ງ ແລ້ວຝາກນຳເອື້ອຍປະມານ 9 ແສນ. ເພິ່ນຊື້ 8 ແສນ ເພິ່ນຊື້. ເບິດ 8 ແສນນີ້ຮະ? ບໍ່ຫຼາຍ. ເບິດເທົ່າໃດ? ຊື້ຫຼາຍເທື່ອລະ ຊື້ຫຼາຍເທື່ອແລ້ວ. ວ່າຊຸດໃໝ່ນີ້ນະ? ຊຸດໃໝ່ນີ້ບໍ່? 1,150,000. ຫຼາຍເລີຍເນາະ. ກໍປະມານ 1000 ກວ່າບາດ ເກືອບ 2000 ນີ້ແຫຼະ. ເຈົ້ານັ່ງຖ້າເດີ. ໂດຍ. ເຈົ້ານັ່ງຖ້ານີ້ແຫຼະ. ໄປໃສໝໍນ້ອຍນະ? ນອນກິນນົມ. ເປີດໄຟກໍໄດ້. ບໍ່ເປັນຫຍັງ. ມືດ. ໂອ້ ຫຼາຍເດ້ພີ່ນ້ອງ. ມີເລີຍຄົບທຸກຊະນິດ. ຫຼັບແລ້ວ. ວ່າແລ້ວ. ຫຼັບແລ້ວ. ຫຼັບງ່າຍປານນັ້ນ. ໂດຍ. ນີ້ ຖົງເທົ່າໃດນີ້? 5000. 5000 ໄປເລີຍບໍ່? ໂດຍ. ໂອ້ ກຳລັງເວົ້າ ກຳລັງເວົ້າຢາດຽວນີ້. ເອີ ໃຫ້ເພິ່ນນອນກ່ອນ. ໄປ ໄປນອນກ່ອນ ໄປນອນກ່ອນ ໄປນອນກ່ອນ. ໂອເຄ ພີ່ນ້ອງ ດຽວມາຊິມຂະໜົມສາວຈ້ອຍກ່ອນ. ເປັນໃດ ຈາງເຄັມ. ຂໍໂທດເດີ. ຂະໜົມຫຍັງອັນນີ້? ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ມີຫຼາຍຂຶ້ນ ຫຼາຍຂຶ້ນແລ້ວເນາະ ຮ້ານຄ້າເຈົ້ານີ້ເນາະ. ໂດຍ. ນີ້ ກິນ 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 ກິນ. ອີ່ມແລ້ວ. ແຕ່ຍັງນ້ອຍບໍ່ໄດ້ມັກ ມັກ ຂະໜົມນີ້ສຸດເລີຍ. ໂຄດແຕ່ມັກ. ດຽວນີ້ເດ້? ດຽວນີ້ກໍມັກຢູ່. ແລ້ວກໍ 2000 ຄັນຈຳບໍ່ຜິດເດ້ ຂະໜົມອັນນີ້ນະ. ອັນນີ້ 5000 ແຫຼະ ປ່ຽນເປັນສອງເທົ່າໂຕ. ໃຜມາຊື້ຊ່ອຍເຈົ້າ? ຈະໝົດຈະມີຢູ່ໃນນີ້ ມີແຕ່ເດັກນ້ອຍ. ສ່ວນຫຼາຍເດັກນ້ອຍ. ຫົວໂລ້ນ ກໍເຮັດຫົວເພິ່ນກີ້. ໃຜ? ຫັ້ນແຫຼະ. ເຈົ້າໂກນຫົວໃຫ້? ໂດຍ ສອງຄົນ. ໃຫຍ່ແດ່ສອງ ເດັກນ້ອຍສາມ. ໃຜນະ? ຂ້ອຍລະໂກນຫົວໃຫ້ ເຮົາ. ຫຼານບໍ່ ຫຼືວ່າໃຜ ແນວໃດ? ຄົນນຳບ້ານນີ້ແຫຼະ ເຂົາມາເບິ່ງ ມາຊື້ຂະໜົມ. ເອົ້າ ເອົາ ເອົາ ກິນໂລດ. ງ່າຍຍັງຖາມເນາະ ວ່າຄືກັນ ກໍບໍ່ມີຫຍັງດອກ ກໍຄຸຍໄປຊັ້ນແຫຼະ. ໂອ້ ຂໍກິນກ່ອນຫັ້ນນະ. ນະ ກິນໂລດ. ໄປ ມາຢ້ຽມ. ໂດຍ ເອົາຢ້ຽມເດ້ ໄປໃຫ້ທາງນ້ອຍ ຈັກຖື ຍັງຖືລາວ ເດືອນ. ລູກປະ ໄປເຮັດນຳພໍ່ຊ່າງແລ້ວເວົ້າ ກໍເລີຍເວົ້າຊ່າງນ້ອຍເລີຍ. ໄປເຮືອນມື້ຄືໄດ້ໄປເລີຍ. ແລ້ວລະບໍ່ເຮືອນຢູ່ພຸ້ນ? ຍັງຢູ່ ກຳລັງໂບກ ກຳລັງສາບ. ບໍ່ໜາວບໍ່? ຫຶ? ນັ່ງສັ່ນຢູ່. ມັນກໍໜາວຢູ່ ເຢັນເຕີບຢູ່ແລ້ວພີ່ນ້ອງ. ມື້ນີ້ໜາວມື້ນີ້ ລົມແຕ່ມື້ວານນີ້ 25 ອົງສາແມ່ນບໍ່? ແມ່ນບໍ່ 25 ຄືເຢັນແທ້. ເອີ ຂ້ອຍລະເຂົ້າໃຈວ່າມີຜູ້ໃຫຍ່ລົງທຶນໃຫ້ເຈົ້າ ບໍ່ແມ່ນຜູ້ໃຫຍ່ມາມອບເງິນໃຫ້ ເຈົ້າກໍຕື່ມກັບເງິນເກົ່າເຈົ້າແດ່ເລັກນ້ອຍ ໄປຊື້ເຄື່ອງມາລົງທຶນຕໍ່ບາດນີ້. ໂດຍ. ລູກເຈົ້າກິນເກັ່ງບໍ່? ເກັ່ງ. ກຳໄລມັນຊິຢູ່ຫັ້ນແຫຼະເນາະ ຂ້ອຍເບິ່ງນີ້ເນາະ. ເອີ ເຮົາຊິໄດ້ຢູ່ບໍ່ສະບາດ ເພາະວ່າຂາຍ ບໍ່ວ່າແຕ່ຜູ້ໃຫຍ່ ບໍ່ວ່າແຕ່ເດັກນ້ອຍເດ້ພີ່ນ້ອງ ຜູ້ໃຫຍ່ຄືກັນ. ເຮົາບໍ່ມີແນວກິນ ເຮົາກໍຕ້ອງໄດ້ກິນນະ. ມີມາມ່າບໍ່? ແຕ່ຂ້ອຍບໍ່ເຫັນມາມ່າໃນເຮືອນເຈົ້າ ຍັງບໍ່ທັນມີບໍ່? ບໍ່ມີ. ຍັງບໍ່ທັນມີໝີ່ຊ້ຳ. ໂດຍ. ກໍຢາກເອົາມາຢູ່ຕິ? ໝີ່ກັບໄຂ່ນີ້ຢາກໄດ້ຢູ່. ໝີ່ກັບໄຂ່ຕິ? ໂດຍ. ເອີ ຖ້າມີເງິນກ່ອນ. ຢາກໄດ້ໝີ່ຫວຽດບໍ່ ຫຼືໝີ່ໄທ? ເບິດສອງ. ແນວໃດກໍໄດ້. ເພາະບ້ານນອກເຮົານີ້ໝີ່ຫວຽດມັນຂາຍດີ ຂາຍດີຢູ່ ມັນຖືກເດ້. ສ່ວນຫຼາຍຄັນເຮົາມາຂາຍ 5000 ນີ້ເຂົາມັກຊື້. ຫໍ່ 10000 ນີ້ຂາຍບໍ່ໄດ້. ໂອ້ ເຂົາຢູ່ຂາຍ 10000 ວ່າອະໄລກະ? ເອົ້າ ມີບໍ່ຄົນຂາຍ 10000? ກະ ໂອ້ ຫໍ່ໜຶ່ງນະ ນຳຕະຫຼາດຫັ້ນມີຫໍ່ 10000. ຫໍ່ໃຫຍ່ບໍ່? ໂດຍ. ນຳບ້ານເຮົານີ້ສ່ວນຫຼາຍຫໍ່ 5000. ໂອເຄ ເພິ່ນມາຢູ່ໃສຫະ? ມາແຕ່ດາວ. ຮະ? ມາແຕ່ດາວ. ມາແຕ່ດາວ. ດາວຂອງກິນ. ດາວຂອງກິນ. ໂດຍ. ດາວຂອງກິນແບບໃດ? ຂອງຂ້ອຍບໍ່ມີແນວກິນ ເຂົາເລີຍບໍ່ດາວ. ອີຫຼ້າກິນບໍ່ຂະໜົມນີ້ນະ? ເອົາບໍ່? ລຸງໃຫ້ມາແມ່ ມາແມ່. ເອົາລະໄດ໋ບາດນີ້ ມາແມ່ ໃຜກ້າມາເອົາໃຫ້ ມາແມ່. ມາ ມາ ມາແມ່. ໜັກບໍ່ເປົ່າ. ເອົາມາ ມາເບິດສອງຄົນກໍໄດ້ ມາ ລຸງຈະເອົາໃຫ້ ມາ. ເອົາຢ້ານບາດນີ້ເຮີ້ຍ. ອາຍ. ມາ ບໍ່ຕ້ອງຢ້ານ ລຸງບໍ່ຈັບດອກ ມາ ມາ ບໍ່ຈັບດອກ. ເອີ ມານັ່ງລຸງເອແຕວນີ້ ມານັ່ງຢູ່ນີ້ ດຽວລຸງໄປເອົາມາໃຫ້ ເອົາຂະໜົມມາໃຫ້. ແຕ່ຕະກຸ ນັ່ງລົງ ນັ່ງລົງ ເອີ ນັ່ງລົງ. ແຊບບໍ່? ແຕ່ນັ້ນນະ. ເຂົ້າໂຮງຮຽນຢູ່ບໍ່ລູກ? ໂອ້ຍ ຕົກແລ້ວບາດນີ້. ໂອ້ ເປັນຕາແພງແທ້ນີ້. ເຂົ້າໂຮງຮຽນຢູ່ບໍ່? ຍັງບໍ່ທັນໃຫ້ ຖາມກ່ອນ. ກິນ ກິນກ່ອນ. ເອົ້າ ແມ່ກໍເມືອປະແລ້ວບາດນີ້. ອີຫຼ້າຊື່ຫຍັງລູກ? ບໍ່ຕ້ອງຢ້ານ ບໍ່ຕ້ອງຢ້ານລຸງ. ຊື່ນາງດາວ. ຮະ? ຊື່ນາງດາວ. ຊື່ນາງດາວ. ຈັກປີແລ້ວລູກ? ບໍ່ຮູ້. ເອົ້າ ພໍ່ແມ່ເຈົ້າຢູ່ໃສ? ຢູ່ເຮືອນ. ອັນແມ່ເຈົ້າບໍ່ກິນນີ້? ໂດຍ. ພໍ່ເຈົ້າເດ? ພໍ່ຢູ່ໃສລະ? ພໍ່ໄປໃສ? ພໍ່ໄປງານ. ພໍ່ໄປເຮັດງານ. ໂດຍ. ເຮັດງານຢູ່ໃສລູກ? ງານປູນ. ງານປູນ ໂອເຄ. ຜູ້ນີ້ຊື່ຫຍັງລູກ? ໜູຊື່ອະໄລ? ຊື່ອະໄລລູກ? ລະເມີເດົາ. ຊື່ຫຍັງນີ້? ຢ້ານບໍ່? ຊື່ນາງໂມ. ນ້ອງເຈົ້າບໍ່? ບໍ່ແມ່ນ. ນາງໂມງ. ໂມ. ນາງໝູ. ໝາກໂມ. ບໍ່ ນາງແຕງໂມ. ໂອເຄ ອາຍຸເທົ່າໃດ? ບໍ່ຮູ້. ບໍ່ຮູ້ຊ້ຳ. ອັນວ່າມອມແມມແທ້ນີ້. ອັນນັ້ນ ໜາວ. ອັນພໍ່ແມ່ເພິ່ນໄປໃສນີ້? ຜູ້ນີ້ ຢູ່ ຢູ່ເຮືອນນຳກັນນີ້. ໂດຍ. ລູກສ່ຽວ. ລູກສ່ຽວເຈົ້າ. ອັນນີ້ລູກສ່ຽວນີ້. ຜູ້ນີ້ບໍ່ແມ່ນ. ອັນນີ້ນ້ອງສ່ຽວ. ອັນນີ້ນ້ອງສ່ຽວ. ສ່ຽວບໍ່ກີ້ນີ້ນະ? ໂດຍ. ເອົາ ສ່ຽວຄື ສ່ຽວ ສ່ຽວຄືຍ່າງກາຍເຮືອນແທ້. ສ່ຽວອາຍກ້ອງ. ສ່ຽວ ສ່ຽວຢ້ານກ້ອງໃດ໋ເບິ່ງຊົງນີ້. ໂດຍ. ເຮືອນເຈົ້າຫຼັງໃຫຍ່ບໍ່ລູກ? ໂດຍ. ໂດຍ. ກິນບໍ່ລູກ ກິນ ກິນກ່ອນ ກິນກ່ອນ. ເບິ່ງກ່ອນ ເຮືອນຫຼັງນ້ອຍ ຕົວໃຫຍ່ຍັງບໍ່ທັນແລ້ວ. ອໍ ກຳລັງເຮັດຢູ່ ກິນກ່ອນ ກິນກ່ອນ. ເມືອບໍ່? ເມືອຢູ່ນຳລຸງໄປບໍ່? ໄປບໍ່? ເມືອລ້ຽງນ້ອງໄປບໍ່? ຊິເອົາເງິນໃຫ້ໄປບໍ່? ຂະໜົມຫຼາຍ ບໍ່ອຶດແນວກິນ ໄດ້ບໍ່? ເຂົ້າໂຮງຮຽນຢູ່ມື້ນີ້? ເຂົ້າ ປ.1 ບໍ່? ປ.3. ປ.3. 2 ບວກ 2 ເທົ່າໃດລູກ? 2 ບວກ 2 ເທົ່າໃດ? 1 ບວກ 1 ເທົ່າໃດ? ຮຽນກັນ ບໍ່ຈັກຮອດເລກບໍ່ບັດນີ້? ໄລ່ໄກ ຈັບຕົ້ມ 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 ຈັບຕົ້ມເລີຍ. ໄກ່ສ່ຽວ. ໄກ່ສ່ຽວ. ໂອ້ ໄກ່ສ່ຽວໄດ້ແຮງແຊບ. ປາໄລວານນີ້ເພິ່ນວ່າ 200,000 ເພິ່ນວ່າ. ວ້າ ເອົາແລ້ວວ່າ ຊິວ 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 ຊິວ. ອອກໄປ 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 ຫາທາງອອກບໍ່ພໍ້ ບາດນີ້ຕາຍຄັກ. ໄວ້ ບິນນະແມ່ ປີກ ປີກກໍມີກໍໄດ້. ຢຽບມາລະຜັກຂ້ອຍ. ຂ້ອຍລະງຶດ ເຂົ້າໄດ້ອອກບໍ່ໄດ້ບາດນີ້. ອໍ ໄດ້ແລ້ວ ໝຸ່ນ ແຊບເນາະ ຊິໝຸ່ນແລ້ວຜັກ ບາດມັນເບິດ ຫິວອີ່ຫຼີນີ້ ກິນໂລດ ມື້ນີ້ໄດ້ເຮືອນຊານເພິ່ນເປັນຈັ່ງໃດ? ກໍພໍຢູ່ ພໍຢູ່ ຢູ່ ໃຫຍ່ຢູ່ ສະຫຼຸບເມືອບໍ່? ເມືອຢູ່ນຳລຸງນະ ໄປບໍ່? ຢາກໄປຢູ່ ໄປຊັ້ນບໍ່ປາກເລີຍ. ແມ່ເອົາເງິນໃຫ້ໄປໂຮງຮຽນມື້ຈັກພັນລູກ? 2000. 2000. ບໍ່ໄດ້ຈຸບຂະໜົມຂ້ອຍ ບໍ່ຈຸບຂະໜົມແທ້. ມື້ອື່ນເຂົ້າໂຮງຮຽນບໍ່? ຮະ? ເຂົ້າໂຮງຮຽນບໍ່ມື້ອື່ນ? ໂດຍ. ເທົ່າໃດ ໜຶ່ງບວກໜຶ່ງນະ? ນີ້ ໜຶ່ງກັບໜຶ່ງມາບວກໃສ່ກັນນີ້ເປັນເທົ່າໃດ? ແລ້ວຈ້ອຍ ຮຽນບໍ່ເປັນເລກ. ເອົາໃຫ້ເຈົ້າ. ຂອບໃຈ ຂອບໃຈ. ໂອ້ ມາລະຍາດດີ. ເອົາໃຫ້ ເອົາໃຫ້ ເອົາ ຢ້ານມັນນີ້ເຮີ້ຍ ທຸ ຢ້ານອະ. ທຸໄວ້ ເອົາ ເອົາທຸໄວ້ ຈັບມາ ຈັບມາ ບໍ່ເປັນຫຍັງ ເອົາ ຈັບມາໂລດ. ເອົາ ຢ້ານບໍ່ນີ້? ເອົາໃຫ້ນ້ອງ ເອົາໃຫ້ນ້ອງຄົນລະສອງຖົງອະ. ໂອເຄ ໄປເມືອ ຍາມມັນຄ່ຳໄປ ເມືອກິນທາງແລ້ວລູກເດີ. ເອົາຕົວນີ້ ໂອເຄ ໄປຖືໄປ ຖືໄປ. ໂອ້ ຊ່າງ ໄປລະ ແລ້ວລະ. ເທົ່າໃດຫາ 20000 ໄດ້ຫາເນາະ. ໂດຍ. ມາຢູ່ບໍ່ເຮືອນເພິ່ນນະ? ບໍ່ ອັນນີ້ເຮືອນແມ່ເຖົ້າເພິ່ນ. ເຮືອນຢູ່ພຸ້ນ. ໄດ້ກຳໄລຖົງເທົ່າໃດ ແຖວບໍ່ຢູ່ ປ່ອຍໃຫ້ຟັງກ່ອນ. ບໍ່ຮູ້ຊ້ຳ. ເຈົ້າຊື້ມາສົບໜຶ່ງເທົ່າໃດ? ຮູ້ແຕ່ວ່າປ້າບຸນບອກໃຫ້ຂາຍຖົງ 5000. ເອົ້າ ບໍ່ມີແລ້ວ ຊິໃສ່ກິນກໍໝົດລະ ເພິ່ນກິນຖົງ. ສົມມຸດວ່າເຮົາຂາຍໄດ້ເບິດນີ້ນະ ເບິດຖົງເບິດສົບໜຶ່ງນະ ມັນໄດ້ກຳໄລເທົ່າໃດແລ້ວ ເຮົາກໍຕ້ອງຮູ້ ແຕ່ວ່າຂາຍເຄື່ອງເຈົ້າກະ ບໍ່ຮູ້ຊ້ຳ ຂາຍໄປຊື່ນແຫຼະ ບໍ່ຮູ້. ບໍ່ຖາມເຈົ້າເດີ ບໍ່ຮູ້ ຖາມເຈົ້າກໍບໍ່ຈັກ. ປະມານຖົງລະ 1000 ຫຼື 2000 ນີ້ແຫຼະ ໄປເບິ່ງນີ້ ຄັນຊິໄດ້ ປະມານນັ້ນແຫຼະ. ເພາະວ່າໃນຮ້ານ ກໍລະນີຮ້ານບ່າວຕຽງຄືກັນ ຂາຍເຄື່ອງນີ້ບໍ່ຄ່ອຍຊິມີກຳໄລມາກມາຍດອກ. ຍິ່ງລູກສາວສອງຄົນພຸ້ນນະ ກໍປ້າ ດຽວດຶງນັ້ນດຶງນີ້ ຊິເອົາກຳໄລມາແຕ່ໃສ ພີ່ນ້ອງເອີຍ. ຂາຍໄປນີ້ແຫຼະ ພໍເນາະ ພໍມີແນວ ພໍໄດ້ໝູນເງິນ ພໍອັນນັ້ນແດ່ເນາະ. ເຮັດຈັ່ງໃດ ໄດ້ກິນ. ຄັນວ່າລາວບໍ່ຂາຍນີ້ກະ ຈັກຊິເຮັດແນວໃດພີ່ນ້ອງເອີຍ. ມີແຕ່ນອນເວັນຊ່ວງນີ້ ເວົ້າຄວາມຊື່ ແຕ່ນອນເວັນນີ້ຊື່ຕິ ແຕ່ນອນເວັນແຫຼະ. ສຽມກໍບໍ່ເຫັນແລ້ວ ຈັກໄປໃສ. ຄວາມຮັກເຮົາເປັນຈັ່ງໃດ ໄປຮອດໃສເລີຍ? ເຄີຍເຫັນບໍ່ຕຽງເອົາຮູບໃຫ້ເບິ່ງຢູ່ມື້ນີ້ ມິດຈີລີ ມິດ ເອົ້າ ມິດ ເພິ່ນບໍ່ຕິດຕໍ່ມາແຫຼະ. ກໍຕິດຕໍ່ຢູ່ ແຕ່ຖາມກັນວ່າຍັງອີກ 10 ປີ. ປ້າ ເພິ່ນຊິບໍ່ເຖົ້າກ່ອນບໍ່? ເພິ່ນໃຫ້ຖ້າອີກ 10 ປີ. ແຫ້ງພໍດີເຈົ້າ. ຈິດໃຈແຫ້ງຫ່ຽວເບິດນະພີ່ນ້ອງເອີຍ. ບໍ່ໄຫວດອກ ບໍ່ໄຫວດອກ. ໂພດໂພ. ດີແລ້ວ ເພື່ອຊິໃສ່ໃຫຍ່ເປັນບ່າວ. ເຈົ້າ 31 ບໍ່ ຫຼື 32 ຕອນນີ້? ປະມານ 32. ບັກອີກ 42 ປີ ເຈົ້າຈັ່ງຊິໄດ້ຜົວ. ໂດຍ. ໂທ້ ເພິ່ນເວົ້າອີ່ຫຼີບໍ່ຕອນນີ້? ເພິ່ນເວົ້າອີກ 10 ປີ ຖາມມື້ຄືນ. ເພິ່ນອາຍຸເທົ່າໃດ? 20. ລາວຊິໃຫ້ຮອດ 30 ກ່ອນ ລາວຈັ່ງຊິເອົາເມຍ. ເຈົ້ານະຊິບໍ່ໄຫວກ່ອນ ຂ້ອຍເບິ່ງ. ບໍ່ເປັນຫຍັງດອກ. ເອີ ບໍ່ຄິດນະໂຕນັ້ນ ຄິດນຳລູກກໍເຈັບຫົວ. ບໍ່ແມ່ນ ເຈົ້າ ຄວາມໝາຍວ່າເຈົ້າຊິຖ້າລາວໄຫວບໍ່ຫັ້ນນະ. ຈັກແລ້ວ ກໍເບິ່ງໃຈກັນໄປ. ເອີ ເພາະມັນກໍໂພດຫົວໜ້າເອີຍ ວ່າແລ້ວກໍ 10 ປີ. ອີກ 10 ປີ ເພິ່ນວ່າໂຄງການເຂົາໃຫ້ເຮັດວຽກຢູ່ຫັ້ນ ບໍ່ໃຫ້ໄປໃສ. ໂອ້ ເພິ່ນເຮັດງານນຳ ງານ ບໍລິສັດບໍ່? ບໍລິສັດ ເຮັດທາງ ເຮັດທາງ. ບໍ່ວ່າເຮັດໂຄງການມັນເອົາເມຍບໍ່ໄດ້ບໍ່? ມັນອອກມາຍາກນະ ຄວາມໝາຍວ່າເນາະ. ປະມານນັ້ນນະ. ເອີ ມັນເວລາສ່ວນໂຕນ້ອຍ ບໍ່ລີເບິ່ງນີ້ ກໍຕ້ອງຢູ່ໃນແຄມໃນຫຍັງໄປນຳເພິ່ນຕະຫຼອດນະ. ທາງຮອດໃສກໍໄປປຸກເຮັດຫັ້ນຢູ່ຫັ້ນ ເບິ່ງຊ່ວງ ຊ່ວງນີ້ຂຶ້ນວຽງບໍ່? ເອີ ໄປທາງເພິ່ນນະ. ເອົ້າ ໄປລາວບໍ່? ໄປໃສ ໄປໃສ ກິນບໍ່ຂະໜົມນີ້? ໄອ້ລົດຕົວນັ້ນນະ ນີ້ໄອ້ລົດຕົວນີ້ ເອົາປ່ຽນ. ບໍ່ໄດ້ເຫັນລາວແຕ່ເຫິງແລ້ວເດ້ ພໍ່ຕູ້ມານີ້ດ້ວຍ. ເອົາປ່ຽນ. ເອີຍ ມາແຕ່ໃສນະ? ສະບາຍດີ. ແຕ່ໄອ້ລົດ ມາທາງນີ້ ມາທາງນີ້ ມາທາງນີ້. ນີ້ຕະກຸນນະ ດຽວຈະເອົາຂະໜົມໃຫ້ກິນ ມານີ້ ລົງ ນັ່ງນີ້ລົງ. ເອີ ສະບາຍດີຕຸ ສະບາຍດີພີ່ນ້ອງນີ້ ນີ້ ສະບາຍດີ FC ນີ້. ສະບາຍດີ ດີມາໃຫ້. ໂອ້ ຜົມຄືແດງຄັກແທ້? ກຳໝົດປູນ. ປູນກັດບໍ່? ໂດຍ. ໂອ້ຍ ເອີ ໝອກນະ ເຮັດງານປູນແລ້ວມັນໝອກແດງໝົດແລ້ວ. ມັນໝອກ. ໂດຍ. ເຈົ້າຊິໄປໃສນີ້? ຊິໄປໃສອັນນີ້ນະ? ບໍ່ໄດ້ໄປຮ້ານພຸ້ນ. ໄປເຮັດຫຍັງ? ໄປຊື້ຫຍັງ? ໄປຫຼິ້ນ? ໄປຫຼິ້ນ. ໄປຊື້ອັນນັ້ນ ຊື້ເຫຼົ້າ. ໄປຊື້ເຫຼົ້າ. ໂດຍ. ໄປຊື້ເຫຼົ້າສູ່ໃຜກິນ? ຢາກຖາມເບິ່ງເດັກນ້ອຍຫັ້ນແຫຼະ ປະເລີຍມາເອົາອີກ. ໄປປ່ຽນ. ເອີ ມາແລ້ວ. ມາແລ້ວ. ມາມື້ຄືນນີ້. ພໍ່ຕູ້ຍັງບໍ່ຈັກຊ່ຳເຂົາມາ. ເອົ້າ ເຫັນເຊົ້າ ເຊົ້ານີ້ ມາແລ້ວບັດນີ້ຫັ້ນນະ. ມາແລ້ວ. ອໍ ຄວາມໝາຍວ່າຊິໄປຊື້ເຫຼົ້າແລ້ວຊິໄປໃຫ້ເຖົ້າແກ່ເພິ່ນເວົ້າກັນບັດນີ້. ໂດຍ. ເວົ້າຢູ່ໃສຫະ? ພຸ້ນແຫຼະ ຢູ່ເຮືອນພຸ້ນແຫຼະ. ຢູ່ເຮືອນເພິ່ນພຸ້ນ. ໂດຍ. ເອົາເຖົ້າແກ່ຖາມປາກເຂົາ. ໂອ້ ມາແລ້ວ ກັບມາແລ້ວ. ເອົາ ລາວມາມື້ຄືນນີ້. ມາຄືນນີ້. ໂອ້ ເປັນບ່າວເລີຍ ຍັງບໍ່ຈັກເລີຍ. ໂອ້ ລາວກໍສົ່ງຫາບ່າວລີເລື້ອຍໆ ນຳໆຢູ່ເດ້ ອັນນັ້ນ ຜົວລາວ ຕອນນັ້ນກໍລາວໄປນັ້ນກໍຄິດຮອດເມຍລາວອະ ແຕ່ບ່າວລີກໍບໍ່ໄດ້ເວົ້າຫຍັງກັບລາວຫຼາຍດອກ. ເອີ ເວົ້າຫຼາຍກໍຢ້ານມັນຜິດເພິ່ນຫັ້ນນະ ຈັກແນວໃດ ສຸດແລ້ວແຕ່ເຈົ້າເດີ ຕອນນີ້ວ່າ. ເອີ ມາແລ້ວນີ້ເນາະ. ມາແລ້ວ. ໄປ ພີ່ນ້ອງເອີຍ ເອີ ຫຼົບໄປຫຼົບມາຢູ່ ເອີ ກໍໄດ້ ເອີ ລາວນີ້ເປັນເຖົ້າເປັນແກ່ນະ ເປັນເຈົ້າໂຄດລຸງຕານະ ຄັນຊິເວົ້າແລ້ວກໍໄດ້ ເປັນພໍ່ເຖົ້າ. ນັ້ນແຫຼະ. ເປັນໃນນາມພໍ່ເຖົ້າເນາະ ເພິ່ນເອີ້ນເຈົ້າພໍ່ເຖົ້າບໍ່? ໂດຍ. ເອີ ແລ້ວກໍເອີ້ນອີກຜູ້ໜຶ່ງນະ ກໍເອີ້ນພໍ່ເຖົ້າ ເອີ້ນອັນຜູ້ໜຶ່ງນະ ຜູ້ລາວມາເມົາໃນຫັ້ນ. ເອີ້ນພໍ່ເຖົ້າ ຊິໄປຖາມບັດນີ້. ໂດຍ. ໄປຖາມເພິ່ນ ຄົນເຖົ້າຖາມປາກເຂົາ. ເຈົ້າ ເຈົ້າ ໄປ ຖາມສອນເຂົາ. ອໍ ໃຫ້ເຂົາປ່ຽນ ແບບນີ້ ບໍ່ໃຫ້ເຮັດແບບນີ້. ເອົາຂະໜົມມາໃຫ້ລາວນີ້ ເອົາຕົວໃດກໍໄດ້ທີ່ລາວມັກ ຈັກສາມສີ່ຖົງກໍໄດ້ ມາເລີຍ. ເອົາໄປຢູ່ນຳເຂົານຳແກ. ເອີ ເອົາແລ້ວໄປເອົາບັດນີ້. ເອີ ໃຫ້ປ່ຽນ ເຂົາວ່າ ແນວໃດມັນບໍ່ດີກໍບໍ່ເຮັດອີກແລ້ວບັດນີ້ເນາະ. ແມ່ນແຫຼະ. ເອີ ແມ່ນຢູ່. ເຮົາກໍຢາກຢູ່ນຳໝູ່ ຢູ່ນຳເຖົ້າແກ່. ເອີ ເອີ ຄືໄດ້ຍິນລາວເວົ້າວ່າຕ້ອງມີເງິນມາແຕ່ງມາແປງບໍ່ ຈັ່ງໄດ້ຢູ່ໄດ້ ຈັ່ງມານີ້ໄດ້. ເອີ ມາແລ້ວເຂົາຢາກໄດ້ຮີດແລ້ວບັດນີ້ ມີຜູ້ຮັບຮູ້ບັດນີ້ ບັດນີ້ເອົາບໍ່ໄດ້ ບໍ່ໄດ້ກິນພະຍັງນະ ເຂົາວ່າ. ເອົາມາໃຫ້ ເອີ ມາ ເອົາເທົ່າໃດກໍເອົາ ມາໃຫ້ລາວ. ເຈັນກໍບໍ່ໄປດອກ ບໍລິການນີ້ບໍ່ຢາກຈົນ ລູກໝາວ່າລົດອັນນັ້ນເດ້ ວ່າລົດສະບຸນ. ບໍ່ແມ່ນ. ເອີ ໂອເຄ ໂອເຄ ຫຼາຍບໍ່ຄົນຢູ່ຫັ້ນ? ບໍ່ຫຼາຍ ຍັງບໍ່ໄດ້ໄປຫາເຂົາ. ອໍ ຍັງບໍ່ໄດ້ໄປຫາຊ້ຳ. ໂດຍ ພຸ້ນແຫຼະ ຄ່ຳພຸ້ນແຫຼະ ເຂົາເມືອແຕ່ນາ. ເຂົາຍັງບໍ່ໄດ້ມາຊ້ຳດຽວນີ້. ຍັງ. ເຂົາປ່ຽນແລ້ວໃດ. ມາແລ້ວ ຊິປ່ຽນຫັ້ນ. ອອກບອກຜູ້ເຖົ້າແກ່ພຸ້ນ. ໂດຍ. ໃຊ້ມັນໜ້ອຍໂພດລະບ້ານເຮົາເຕ. ເອົາອີກສອງຖົງກໍໄດ້ ເອົາມາໃຫ້ລາວນີ້. ເຮົາຕ້ອງໄດ້ໄປເຮັດນາ. ຢູ່ດີມີແຮງບໍ່ເຈົ້າກໍໄດ້? ໂດຍ ບໍ່ເປັນໄປຫຍັງ. ຄົນເຮັດວຽກເຮັດງານ ອອກກຳລັງກາຍຕະຫຼອດເນາະ ກໍຊິບໍ່ເປັນຫຍັງຕິ. ແລ້ວກໍໄປພຸ້ນເດ້ ໄປບ້ານກ້ອຍໂຄກພຸ້ນເດ້. ໄປເຮັດຫຍັງຢູ່ບັດນີ້? ຄົນຕາຍຢູ່ພຸ້ນ. ເອົ້າ ມື້ນີ້? ຕາຍຄືນນີ້. ໂອ້ ພີ່ນ້ອງກັນນັ້ນແຫຼະ. ຍັດເຂົ້າ ໂອເຄ ເອົາໄປກິນເດີຕູ້ເດີ ຢ້ານວ່າ ໂດຍ ຢ້ານວ່າເຈົ້າພ້າວ ນີ້ກໍຢາກໄປເຊັນເອົາເຫຼົ້າ. ຢ້ານວ່າມັນຄ່ຳ ຢາກໄປເຊັນເອົາເຫຼົ້າອີກບັດນີ້. ໂດຍ ຍັງບໍ່ມີເງິນເປັນໜີ້ເຂົາ. ເອີຍເນາະ ເອົາເມຍນີ້ກ່ອນ ມາແຕ່ພຸ້ນກ່ອນ. ເດີ ຊັ້ນມັນບໍ່ພໍນີ້. ໂອ້ ເດັກນ້ອຍຕິ? ໂດຍເດີ ເອົາໄປ ໂອ້ຍ ບໍ່ເປັນຫຍັງ ໄປກ່ອນ ໄປກ່ອນ. ເຈົ້າ ເຈົ້າ ໄປເຊັນແລ້ວກໍໃຫ້ໄວ້ໃຫ້ເຂີຍ ແລ້ວໄປຈ່າຍໄປເລີຍເນາະ. ມັນແນວມັນແນວນັ້ນແຕ່ເກົ່າ ໃຫ້ເຂີຍຫັ້ນແຫຼະ. ຕ້ອງໃຫ້ຜູ້ເປັນເຂີຍຫັ້ນໄປຈ່າຍເອົາ ພີ່ນ້ອງເອີຍ. ມາແລ້ວຕິ ບ່າວອັນນັ້ນເພິ່ນ ບ່າວຫຍັງກໍຊື່ລາວຫັ້ນ. ຊິໄປຢ້ຽມເພິ່ນຊະບໍ່? ຊິເປັນຕາໄປບໍ່ຮື? ລອງເບິ່ງ ລອງເບິ່ງ. ມາແລ້ວກໍໄປແລ້ວແທ້. ດຽວຢ່າງໜ້ອຍໄປຊົນຊົ່ວຊ່ວງເພິ່ນຊິເວົ້າກັນຫັ້ນນະ. ວ່າເພິ່ນຊິເວົ້າຖ້ອຍເວົ້າຄວາມກັນ ວ່າຊິສໍ້ກັນອີກ. ເອົາ ກໍຢ່າລະ ພີ່ນ້ອງ ກໍເບິ່ງກ່ອນ. ລາວກໍສົ່ງມາຫາຢູ່ ມີຫຍັງກໍມາຢ້ຽມຂ້ອຍນີ້ເດີ. ອ້າຍເພິ່ນກໍໄດ້ ສາວປ່ຽນ ສາວປ່ຽນ ປ່ຽນໄປ ລາວກໍຍັງຄິດຮອດຜົວລາວຢູ່ເນາະ. ຜົວມາກໍຍັງໃຫ້ເອົາ ຍັງເອົາລາວກໍໄດ້. ຕັ້ງແຕ່ຜົວນີ້ ຜູ້ໃຝ່ຍັງຄືເກົ່າ. ບໍ່ ຄືວ່າແຫຼະ ຄົນມັນໄດ້ຮັກໄດ້ແພງກັນແລ້ວ ມັນກໍຕັດໃຈຍາກຢູ່ຫັ້ນແຫຼະ. ເຮັດຈັ່ງໃດ ເຂົ້າໃຈຢູ່. ແຕ່ເຈົ້າຕັດໃຈໄດ້ແລ້ວເຈົ້າເນາະ. ຂ້ອຍຕັດແລ້ວແຫຼະ ຜົວບໍ່ແມ່ນໄອ້ນ້ອງ. ໂອ້ຍ ຜົວນີ້ຈົບແລ້ວ ໃຫຍ່ມາຈັ່ງພໍ້ກັນ. ນັ້ນແຫຼະ ມັນກໍແມ່ນຢູ່ ແຕ່ວ່າເຮົາມັນຢູ່ນຳກັນເຫິງແລ້ວກໍນີ້ຢູ່ ເມຍຜົວເມຍກໍໄດ້. ແລ້ວອະດີດກໍຕັດບໍ່ໄດ້ແລ້ວ ແຕ່ສຸດທ້າຍມັນກໍຕ້ອງຕັດ. ຄັນວ່າມັນບໍ່ດີກໍແມ່ນຄວາມເຈົ້າຢູ່ ເຮົາຢູ່ໄປແລ້ວກໍມັນມີແຕ່ ຢູ່ຈົນວ່າ 6 ປີປາຍ ສຸດທ້າຍກໍຕ້ອງຕັດຂາດ. ຄົນໃດ ເວົ້າເຖິງຄົນໃດດຽວນີ້? ຄົນເກົ່າຂ້ອຍພຸ້ນ. ເພາະວ່າເຈົ້າມັນຫຼາຍຄົນ ມັນເວົ້າຜູ້ໜຶ່ງຜູ້ດຽວບໍ່ໄດ້. ພໍ່ສີໄຊນີ້. ໂດຍ. 6 ປີພຸ້ນນະກະເນາະ. ປ້າດໂທ້ ໄລຍະເວລາເດ້ ມາແລ້ວເດ້ ປະຕູນີ້ກະ ມາລະ. ຕູ້ຂີ້ເມົາ ໄລຍະເວລາ 6 ປີ ບໍ່ໄດ້ແມ່ນຄ່ອຍໆເດ້. ໂອ້ຍ ມາອີກແລ້ວ ມາອີກແລ້ວ ຢຽບໝົດຂ້ອຍ. ໂອ້ ເຮົາເປີດປະຕູໄວ້ເນາະ ເຮົາຈະປິດປະຕູໄວ້ຊະ. ຄືມີແຕ່ມານແທ້. ໂອເຄ ໃສ່ເດີ ໃສ່ແຕວເດີ. ໂດຍ ຄິດເງິນເບິ່ງດູ ຄິດເງິນເບິ່ງດູ. ຄິດເບິ່ງຈ້ະ. ໃຫ້ຂ້ອຍຄິດບໍ່? ໂດຍ. ເດັກນ້ອຍກີ້ນີ້ສີ່ຖົງ. ໂດຍ. ແຕ່ໂຕນີ້ອີກສີ່ຖົງນີ້. ໂດຍ. ອັນນີ້ກໍຫ້າເບິດເລີຍແລ້ວວະ. ໂດຍ ເບິ່ງ ສີ່ກໍເປັນ 20 ເອົາ ເຈົ້າຄິດເບິ່ງແມ່ຄ້າເອົາ. ເດັກນ້ອຍສອງຄົນສີ່ ເດັກນ້ອຍຜູ້ໜຶ່ງສາມ. ສາມ ສາມບໍ່ ຂ້ອຍໃຫ້ ແມ່ນແຫຼະ ສາມ. ອັນນັ້ນກໍຫ້າເບິດເລີຍບໍ່? ບໍ່. ອັນນັ້ນສອງອັນຫ້າບໍ່? ຕົວນັ້ນ 11 ຜູ້ນ້ອຍຫັ້ນ 11. 11,000. ໂດຍ. 31 41 51 61. ລວມຂອງຂ້ອຍແລ້ວບໍ່? ໂດຍ. ຂອງຂ້ອຍສອງຖົງ 61,000. ກໍໄວອີ່ຫຼີຫົວແມ່ຄ້ານີ້ ປາກ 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 ໄປເລີຍຄາວດຽວ. ຄັນນັບເປັນຄູ່ໄດ້. ຕອນຂ້ອຍຮຽນ ຂ້ອຍມັກນັບເປັນຄູ່. ພໍໄດ້ຢູ່ຕິ. ໂດຍ ແລ້ວພໍ່ຕູ້ນີ້ກໍຕ້ອງໄປບໍ່ນີ້? ໄປ. ໄປເບິດເລີຍບໍ່? ຈັກໄປບໍ່. ລາວຢູ່ນີ້ແລ້ວບໍ່ດຽວນີ້? ໂດຍ ເພິ່ນນອນຢູ່ນາ. ບາງເທື່ອກໍຢູ່ບ້ານ ບາງເທື່ອກໍຢູ່ນາ. ເປັນເຮືອນລາວຮຽບຮ້ອຍເນາະນີ້ເນາະ. ໂດຍ. ຢູ່ຜູ້ດຽວລາວ? ໂດຍ. ເທົ່າໃດກໍລາວຊື້ນະ ຂ້ອຍລືມເລີຍ. 200,000 ກວ່າບໍ່? 230,000 ບໍ່? ລາວກໍມີເງິນປານນັ້ນເນາະ ທຳມະດາເນາະ. ບໍ່ມີແລ້ວ ເພິ່ນຂາຍດິນເພິ່ນພຸ້ນ. ໂອ້. ຄັນວ່າເຮັດດິນເຮືອນຕອນນັ້ນກໍປະມານສີ່ຫຼັງຄາເຮືອນ. ລາວຂາຍໃໝ່ໆນີ້? ໂດຍ. ເທົ່າໃດຫາລາວຂາຍ? 200,000. ວ້າ ຖືວ່າກວ້າງເຕີບບໍ່? ກວ້າງ ສີ່ຫຼັງຄາເຮືອນໄດ້. ໂອ້. ສະຖານທີ່ມັນກວ້າງ. ໂອ້. ຂ້ອຍເດ້ ຄືບໍ່ມີເງິນແດ່ ຂ້ອຍຊິໄປຊື້ເອົາ. ຢາກໄດ້ເຮັດຫຍັງເຈົ້າ? ຢາກໄດ້ເພື່ອລູກຫຼານພຸ້ນແລ້ວ. ເພື່ອລູກຫຼານຈະໄດ້ ລູກກໍຜູ້ດຽວໜຶ່ງຢູ່ນີ້ແລ້ວແຫຼະ. ບໍ່ ຫຼານຂ້ອຍຫຼາຍ ລູກນີ້ສອງຄົນ ຫຼານຮອບເບິດ. ວ່າຊິຈົບແລ້ວ ກໍຄືວ່າມີແນວຖາມລາວຫຼາຍຢູ່. ອັນນ້ອງສາວເຈົ້າບໍ່ ເຫັນເຂົາບໍ່ແຊນໄປຖ່າຍຄລິບບໍ່? ໂດຍ ນ້ອງຫຼ້າ ນາງລຳຄານບໍ່ ຫຍັງອີ່ຫຍັງຈັກຢ່າງນີ້. ລຳຄານຫັ້ນແຫຼະ. ເພິ່ນເປັນຈັ່ງໃດ ເພິ່ນຢູ່ໃສດຽວນີ້? ຢູ່ບ້ານເກີດພຸ້ນແລ້ວ. ຢູ່ບ້ານທີ່ວ່າເຈົ້າໄປຫາແຕ່ກີ້ຫັ້ນບໍ່? ໂດຍ. ແລ້ວເຂົາບໍ່ແຊນໄປຖ່າຍແບບໃດ ແບບເພິ່ນໄປຊ່ອຍເຫຼືອບໍ່ ຫຼືວ່າແນວໃດຈັ່ງໃດ? ຄືວ່າໄປຊ່ອຍ ໄປຊື້ຜັກກາດຈາດໃຫ້ແອ້ມ. ເພິ່ນຍັງຢູ່ເຮືອນຫຼັງເກົ່າຫະ? ໂດຍ. ໂອ້ ສະແດງວ່າເຮືອນເພິ່ນຜຸພັງເຕີບແລ້ວ. ວ່າເຫັນກະບໍລິກະວ່າຊິຖາມຢູ່ ແຕ່ວ່າມັນ ຂະໜົມ ເບຣກ. ໂອ້ຍ ເບຣກລົດກໍໄດ້. ບໍ່ ຕະປ່ຽນໄອ້ລົດຕົວນັ້ນນະ ເອີຍ. ອັນນີ້ບໍ່ເຂົ້າມາກໍຢ່າ ແນວວ່າເຈົ້າພາບ ເອົາລະ ຢ້ານເຂົາ ເຈົ້າ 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 ເພິ່ນມາເບິດລະຕິ ເຫັນມາເບິດລະ. ລົດເພິ່ນກະ ຂ້ອຍບອກໃຫ້ເພິ່ນມາປ່ຽນເອົາລົດຕົວນີ້. ຈະມີລົດອີກຄັນໜຶ່ງບໍ່? ໂດຍ ຂ້ອຍຊິໃຫ້ ຕໍ່ຫາງ ກໍວ່າເອົາມາໄວ້ນີ້. ລະບໍ່ມີຮອດເບຣກ ອັນຕະລາຍເດ້ ຂີ່ທາງໃຫຍ່ນີ້. ຂ້ອຍເອົາລົດຕົວໃໝ່ນີ້ໄປໃສ່. ເປີດໄຟກ່ອນເດີ. ກະໂຫຼກະສີຂາວກັນໝົດ. ບໍ່? ໂດຍ. ກະໂຫຼຂາວມັນຢາກເປື້ອນເນາະ ກະໂຫຼຂາວນີ້ເນາະ. ມື້ນີ້ບໍ່ໄດ້ຖູນີ້. ຈ່າຍເງິນລາວກ່ອນ. ໂອ້ ເງິນຫຼາຍອີ່ຫຼີ ເງິນໃບ 10,000 ໃບນ້ອຍ ພີ່ນ້ອງ ມັນເລີຍຄືຫຼາຍ. 60 ເດ້ໃບພັນ. ຮະ? ອັນເດ້ໃບພັນ. 61 ແລ້ວ ຂອບໃຈ. 71. ບໍ່ແມ່ນ 61 ບໍ່? ເອົາໃຫ້ ໃຈຫຼາຍ. ຕື່ມໃຫ້ 81. ພໍແລ້ວ. ຮະ? ພໍແລ້ວ. ເອົາ ເອົາຫຍັງຫຼາຍແທ້? ພໍແລ້ວ. ເອົາໃຫ້ສີໄຊກໍໄດ້. ອ່ະ ຂອບໃຈຫຼາຍ. ວ່າແປລົງ ແປລົງເລີຍ ໄປຄັບ ມາແວະຢ້ຽມຢາມພີ່ນ້ອງເອີຍ ທາງສາວແຕວເພິ່ນກໍຄືວ່າມີການຄ້າການຂາຍ ລາວກໍໄດ້ພໍໄດ້ໝູນວຽນ ບໍ່ພໍຊິໄດ້ດອກ ແຕ່ກໍຍັງໄຄກວ່າບໍ່ເຮັດຫຍັງ ພໍໄດ້ໃຫ້ລູກກິນຂະໜົມຊື່ໆນີ້ແຫຼະ. ໂດຍ. ບໍ່ໄດ້ຮູ້ຢູ່ການຂາຍ ນອກຈາກຂາຍຫຼາຍອີ່ຫຼີຈັ່ງຊິໄດ້ ແບບວ່າຄົນເຂົ້າຕະຫຼອດປຸບປັບ ຈັ່ງວ່າຊິໄດ້ກຳໄລເປັນກອບເປັນກຳຫັ້ນນະ. ໂດຍ. ມາຍິກມາຍ່ອຍຊີ້ນະ ໂອ້ຍ ແມ່ນບໍ່? ສ່ຳນີ້ກໍພໍໃຈແລ້ວ. ສົມມຸດວ່າຫັ້ນນະ. ໂດຍ. ຄືຂ້ອຍເວົ້ານີ້ຖືກບໍ່? ໂດຍ. ກຳໄລມັນແທບຊິບໍ່ເຫັນນະ ເພາະວ່າຮູ້ຢູ່ກຳໄລບ້ານເຮົາ. ຄັນຂາຍຄຣີມນີ້ພໍໄດ້ຢູ່. ຂາຍຄຣີມ. ໂດຍ. ຄຣີມແບບໃດ? ຄຣີມປົກກະຕິທົ່ວໄປນີ້ແຫຼ້ວ. ຄຣີມຂັດຜິວ ຄຣີມທາຜິວ ທາໜ້າ. ລິບ. ໂອເຄ ໂອເຄ ກຳໄລຫຼາຍບໍ່? ເຈົ້າເຄີຍຂາຍບໍ່? ກໍພໍໄດ້ຢູ່ຕອນນັ້ນ. ເຄີຍຂາຍ? ໂດຍ. ຄັນຄຣີມນີ້ພໍໄດ້ຢູ່. ຂະໜົມນີ້ລູກກິນກໍໝົດ. ໂອເຄ ຊັ້ນນະ ໄປປະເດີ ສາວແຕວເດີ. ໂດຍ ແລ້ວຈັ່ງວ່າກັນ. ຂອບໃຈຫຼາຍ ຂອບໃຈຫຼາຍໆຄືກັນ. ດຽວຊິມາຢ້ຽມໃໝ່. ໂດຍ ໂດຍ ຖ່ານຍັງຢູ່ບໍ່? ຍັງຢູ່. ໂອເຄ ມື້ໜ້າມື້ໃນກ່ອນ. ໂດຍ ຄັນວ່າໄດ້ມາແລ້ວກໍຊິມາແວະຊື້ນຳ ພີ່ນ້ອງເອີຍ. ໂດຍ ລາວເອງກໍໝາກຖົ່ວໝາກແຕງ ແຕ່ກໍຍັງຂຶ້ນບໍ່ຫຼາຍເນາະ. ຍັງ ພີ່ນ້ອງເອີຍ ຢູ່ດີມີແຮງພີ່ນ້ອງ ສະບາຍດີ ລ່ຳລວຍເດີເນາະ. ມາອຸດໜູນສາວແຕວແດ່ ຜູ້ໃດຜ່ານໄປຜ່ານມາກໍໄດ້ ຢູ່ນີ້ແຫຼະ ບ້ານດົງບາງຢາງ ທາງເຂົ້ານີ້ ຕ້ອງອອກມານອກພີ້ ຂ້ອຍວ່າຄົນຈັ່ງເຫັນ. ແຕ່ລະມື້ກໍອອກຢູ່ ມື້ນີ້ບໍ່ໄດ້ອອກ ລົມແຮງຫຼາຍ. ຂ້ອຍມາຍາມໃດຢູ່ມືດໆ. ໂດຍ.